ສະບາຍດີໝູ່ເພື່ອນທຸກຄົນ ແລະ ຜູ້ຕິດຕາມທຸກຄົນ ແລະ ຜູ້ທີ່ເຂົ້າມາຮັບຊົມຄລິບໃໝ່. ມື້ນີ້ກໍພາທຸກຄົນມາເລາະຊື້ກຸ້ງກັນເນາະ ຢູ່ທີ່ຕະຫຼາດສະຫວັນໄຊ ມາຫາຊື້ກຸ້ງ ຊື້ຜັກ ເພື່ອຈະເອົາໄປເຮັດກິນຍາມທ່ຽງ. ຕອນນີ້ນະກະຜັກກະຢາກແພງ ແພງ ອີ່ສັງກະແພງໝົດເນາະ ຢູ່ທີ່ເມືອງລາວ ເພາະວ່າເງິນເຟີ້ແຮງ. ຂະໜາດຜັກວ່າປູກເອງຢູ່ບ້ານຕົວເອງກະຍັງແພງ. ໂອ້ຍ ຖ້າມາຕະຫຼາດກະຕ້ອງພົກເງິນມາຫຼາຍໆເນາະທຸກຄົນ. ນີ້ກະຊິຊື້ຜັກບົ້ງມາໄວ້ຂົ້ວກິນໃສ່ຊີ້ນເນາະ ແລ້ວກະຊິພາໝູ່ເພື່ອນທຸກຄົນເລາະເບິ່ງວ່າມື້ນີ້ໃນຕະຫຼາດມີຫຍັງແດ່ເນາະ. ສ່ວນຫຼາຍກະຈະແມ່ນປາ ແມ່ນກະປູ ແມ່ນອາຫານບ້ານໆເຮົາເນາະ ຫາມາຈາກພື້ນທີ່ທຳມະຊາດ. ສ່ວນຫຼາຍຜັກຢູ່ທີ່ເມືອງລາວ ຫຼື ຂອງກິນຢູ່ທີ່ເມືອງລາວຈະບໍ່ຄ່ອຍມີສານເຄມີເນາະ ເພາະວ່າບໍ່ມີສັດຕູທາງທຳມະຊາດຫຼາຍ ກະເລີຍບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ສານເຄມີຫຼາຍ. ກະຂໍໃຫ້ໝູ່ເພື່ອນທຸກຄົນຮັບຊົມໄປພ້ອມໆກັນເດີ. ຫຼັງຈາກທີ່ຊົມຄລິບເຮົາແລ້ວ ກະຢ່າລືມກົດຕິດຕາມຊ່ອງເຮົາແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຖ້າມີເວລາກະຈະລົງຄລິບຫຼາຍໆ ໃນຊ່ວງນີ້ກະບໍ່ຄ່ອຍມີເວລາປານໃດເນາະທຸກຄົນ. ອ້າວ ໄປເບິ່ງກັນເລີຍວ່າຕະຫຼາດບ້ານເຮົາມີຫຍັງແດ່.